ອ້າວ ລູກມາອີກແລ້ວ. ສະຫວັດດີຄັບຜົມ ສະບາຍດີທຸກຄົນ. ໂອ້ໂຫ ທຸກຄົນ ໂທເວ ໂທເວ ທຸ່ງກາງທຸ່ງ ທຸກຄົນ ທາງໄປນາຂອງປະເທດໄທອີກແລ້ວພີ່ນ້ອງ. ປ້າ ສະບາຍດີເດີອ້າຍແຈັກ. ເບິ່ງ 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 ພີ່ນ້ອງ ວ້າວ ພິລຶກອີ່ຫຼີ ງາມອີ່ຫຼີ ງາມ. ກາບສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນເດີຈ້າ ຝັ່ງລາວຝັ່ງໄທເດີ ແລ້ວກໍຢູ່ຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ຳສາວລາວ ໂຄດອິນดี้ສອງນະຄະ. ສະບາຍດີຍາມແລງເດີຈ້າພໍ່ແມ່ພີ່ນ້ອງ ສະຫວັດດີຍາມແລງ. ມື້ນີ້ມາກັບ ແທນ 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 ທີມງານຂອງເຮົາເອງນະຄະ ແຕ່ວ່າບໍ່ຄົບເນາະຄ່ະພໍ່ແມ່ພີ່ນ້ອງ ນັ້ນກໍຄື ພີ່ສາວແລ້ວກໍຄຸນແມ່ນະຄະ. ມື້ນີ້ນ້ຳຊິພາຄຸນແມ່ແລ້ວກໍພີ່ສາວນະຄະ ມາດູທາງ ຫຼືວ່າຖະໜົນໄປທຸ່ງນາຄ່ະ ພໍ່ແມ່ພີ່ນ້ອງທີ່ຢູ່ທາງປະເທດໄທເນາະຈ້າ. ຢາກຊິບອກວ່າເຫັນແລ້ວກໍຮູ້ສຶກວ່າ ຄືມາງາມ ຄືມາເລີດແທ້ພໍ່ແມ່ພີ່ນ້ອງເນາະ. ເປັນຄອນກຣີດຢ່າງດີ ທີ່ສຳຄັນເລີຍຄືມີດອກໄຟຕະຫຼອດສາຍທາງ ເປັນໂຊລາເຊວອະ ພໍ່ແມ່ພີ່ນ້ອງເນາະຈ້າ. ບໍ່ຮູ້ວ່າຄຸນແມ່ແລ້ວກໍພີ່ສາວຢາກຈະດູໄໝຄະ ທາງໄປທຸ່ງນາທີ່ຢູ່ປະເທດໄທນະຄະ? ຢາກເບິ່ງແຫຼະເນາະ. ເພາະວ່າຢູ່ປະເທດລາວບໍ່ມີເນາະຄ່ະພໍ່ແມ່ພີ່ນ້ອງ ພວກເຮົາກໍເລີຍຕ້ອງຢາກເບິ່ງ ເຫັນແລ້ວກໍຮູ້ສຶກດີໃຈນະຄະເນາະ. ເອົາເປັນວ່າຊິເປັນແນວໃດ ດຽວມາເບິ່ງມາຊົມນຳກັນເນາະຄ່ະພໍ່ແມ່ພີ່ນ້ອງ. ສາວນ້ຳກໍຊິຂໍອະນຸຍາດນຳຄລິບນີ້ຈາກຊ່ອງຢູທູບອ້າຍແຈັກເນາະ ຫຼືວ່າສະຕໍຣີຊີວິດບ່າວແຈັກນະຄະທຸກຄົນ. ພໍດີວ່າລາວໄປເຫັນ ລາວໄປພໍ້ ລາວກໍເລີຍຖ່າຍລົງຢູທູບເນາະພໍ່ແມ່ພີ່ນ້ອງ. ກໍຮູ້ສຶກວ່າລາວກໍໂຊກດີນະ ໄດ້ໄປເຫັນຫົນທາງດີໆທີ່ຢູ່ປະເທດໄທເນາະ ຫຼືວ່າທາງໄປນາເນາະຄ່ະພໍ່ແມ່ພີ່ນ້ອງ. ເອົາເປັນວ່າຊິເປັນແນວໃດ ດຽວມາເບິ່ງມາຊົມກັນເລີຍເນາະຈ້າທຸກຄົນ. ວ້າວ ທາງໄປທຸ່ງນານະເນຍ ຄືວ່າງາມແທ້. ຮະ ພ້ອມຢູ່ບໍ່? ພ້ອມຢູ່ແມ່. ພ້ອມແລ້ວເນາະ. ເບິ່ງນີ້ເດ້ ຂາເບິ່ງນີ້ ໜ້ອຍໄດ້ຮັບປາແລ້ວນະ. ໂອເຄ ມາດູກັນເລີຍຄ່ະ ທາງໄປທຸ່ງນາທີ່ຢູ່ປະເທດໄທນະຄະ. ອ້າວ ລູກມາອີກແລ້ວ. ສະຫວັດດີຄັບຜົມ ສະບາຍດີທຸກຄົນ. ໂອ້ໂຫ ທຸກຄົນ ໂທເວ ໂທເວ ທຸ່ງກາງທຸ່ງ ທຸກຄົນ ທາງໄປນາຂອງປະເທດໄທອີກແລ້ວພີ່ນ້ອງ. ປ້າ ສະບາຍດີເດີອ້າຍແຈັກ. ເບິ່ງ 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 ພີ່ນ້ອງ ວ້າວ ພິລຶກອີ່ຫຼີ ງາມອີ່ຫຼີ ງາມ. ທາງເທິງເພິ່ນນີ້ກໍຊິມີແຜງໂຊລາເຊວພີ່ນ້ອງ ແຜງໂຊລາເຊວ ໄຟໂຊລາເຊວ. ຂະໂມຍບໍ່ລັກເນາະ ຄັນຢູ່ບ້ານເຮົາບໍ່ເຫຼືອເດ້ນີ້. ເບິ່ງຕົງເປະ ຕົງເປະ ຕົງເປະ ນຽນກຣິບທຸກຄົນເອີຍ. ໂອ້ຍ ໄຮ່ນາເຂົາເຈົ້າກຳລັງຫວ່ານເຂົ້າເຈົ້າຂ້າງໆນະ. ງາມເດ້ພີ່ນ້ອງ ສີເກເລພີ່ນ້ອງ. ໂອ້ ສີເກເລ. ຈະເບິ່ງຕາມທົ່ງຕາມນີ້ມີແຕ່ທາງໄປນາ ມີແຕ່ໄຮ່ມີແຕ່ນາພີ່ນ້ອງ ມີແຕ່ໄຮ່ມີແຕ່ນາ. ໂອ້ຍ ສວຍງາມເດ້ພີ່ນ້ອງ. ເບິ່ງ ເບິ່ງ ເບິ່ງ. ມື້ນີ້ບ່າວແຈັກເພິ່ນມາຜູ້ດຽວນະ ຢາກໃຫ້ບ່າວຊ່ອຍຢືນຢັນນຳວ່າທາງໄປນາແທ້ບໍ່? ທາງໄປນາພີ່ນ້ອງຄັບ. ໂອ້ ທາງໄປນາສີເກເລຄັບ ໄອ້ນີ້ ເໝືອນໂທເວເລີຍນີ້ຄັບ. ໂທເວ ໂທເວທຸ່ງນາ ລຳລູກກາ ຄອງ 8 ຄັບຜົມ. ອໍ ສວຍງາມ ຄອງ 8 ລຳລູກກາ ປະທຸມທານີ. ມີແຕ່ທຸ່ງນາ ມີທຸ່ງນາ. ອ້າ ເສົາໄຟນະ ສະບັງ ໃຫ້ມັນໃຫຍ່ ມັນງາມແທ້. ສວຍງາມ. ເບິ່ງດູ ໂອ້ ແຕ່ບໍ່ທຸກຂະໜາດ ຫຼົງເກເລຢູ່ຄັບ. ອັນນີ້ສຸດຍອດເລີຍ. ປະເທດໄທໃດ? ປະເທດໄທຄັບຜົມ. ໄທໃດ? ບໍ່ໄດ້ຕົວະ ມາເບິ່ງເລີຍຄັບ. ທາງສວຍງາມດີຄັບ ທາງເປັນ 3 ກິໂລ 4 ກິໂລ ສາຍຕາເລີຍຄັບ. ເຂົາເຈົ້າຊິໄປຖ່າຍຮູບໄປແລ້ວເນາະ ຢູ່ເນາະ ເນາະ. ໂທເວທຸ່ງນາ ໂທເວທຸ່ງນາເພິ່ນວ່າ. ສາມາດໃຊ້ຄວາມເລັວໄດ້ເທົ່າໃດກໍໄດ້ນະ ຈິງໆ ອະໄລວະ ທີ່ F35 ລົງໄດ້ເລີຍນີ້. F35 F35A ລົງໄດ້ ແລ້ວກໍກິບເພນລົງໄດ້. ເຄື່ອງບິນ ເດ້ ບໍ່ ເຫັນບໍ່ ລົດຈັກເຂົາເຈົ້າວິ່ງຢູ່ ພວງມາໄລກໍຕ້ອງຈັບກໍໄດ້ ປຣູດໄປແລ້ວ. ໂອ້ຍ ຢາກມີແບບນີ້ເດ້ ພໍ່ແມ່ພີ່ນ້ອງເອີຍ. ຈິງໆກໍຕ້ອງຈັບແຫຼະເນາະ. ຢາກມີແບບນີ້ເດ້ເນາະ. ສຸດນີ້ ມາທຸກຄົນ ດຽວບ່າວແຈັກຈະພາທຸກຄົນໄປເບິ່ງກ່ອນ. ໄປເບິ່ງເລີຍຄັບ. ເບິ່ງນະ ໄປ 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 ທຸກຄົນໄປ. ປ້າ ດອກຟືນດອກໄຟ ເບິ່ງແດ່ ໂຊລາເຊວ. ນີ້ຄືປະເທດໄທພີ່ນ້ອງເອີຍ. ມັນໄປນອນຢູ່ຫ້ອງເກັດ ໂອ້ຍ ນີ້ລົງມາ ລົງມາ ເນາະ ຂຽນອອກ ຍ່າງ ຍ່າງຢູ່. ແຜງໂຊລາເຊວ ມີໄຟຢູ່ ງາມເດ້ພີ່ນ້ອງ ງາມເດ້. ໂອ້ ອັນນັ້ນ ອັນນີ້ກໍສວຍງາມເນາະພີ່ນ້ອງເນາະ ສວຍງາມຂະໜາດ. ເພິ່ນເຮັດໃໝ່ເດ້ພີ່ນ້ອງເດ້ ຕັດຕົງແບບດິ່ງໄປເລີຍ. ໂອ້ ຮອດໃສເດ້ພີ່ນ້ອງເດ້. ດຽວຈະຍ່າງໄປເບິ່ງວ່າຮອດໃສ ເສັ້ນທາງເສັ້ນນີ້. ໂອ້ໂຫ ປ້າ ໃຈເນາະ ຂອງໜ່ວຍງານຜູ້ກ່ຽວຂ້ອງ ຜູ້ຮັບຜິດຊອບ ທຸກຄົນເນາະ. ນີ້ແຫຼະ ທາງຕັດຜ່ານ ເດ້ ລົດຈັກເຂົາເຈົ້າແລ່ນຜ່ານນະ ທຸກຄົນເນາະ. ແນ່ນອນເນາະທຸກຄົນເນາະ ຖະໜົນກະໃຊ້ໃນການສັນຈອນ ໃຊ້ໃນການສັນຈອນເພື່ອຄວາມສະດວກສະບາຍຂອງພໍ່ແມ່ພີ່ນ້ອງປະຊາຊົນຄົນໄທນັ້ນເອງທຸກຄົນເນາະ. ມີຄວາມໃສ່ໃຈຂອງໜ່ວຍງານຂອງເພິ່ນ ຜູ້ທີ່ມີຄວາມຮັບຜິດຊອບເນາະທຸກຄົນເນາະ ຕໍ່ງົບປະມານ ຕໍ່ໜ້າທີ່ຂອງເພິ່ນ ນອກຈາກການໃຊ້ໃນການສັນຈອນ ເດ້ ລົດກໍຜ່ານເນາະ. ເດ້ ລົດຈັກ ໂອ້ຍ ລົດຈັກ ລົດອັນນັ້ນຜ່ານຄືກັນ ມາຂົນ ຫ້ອງແປດ ຜົນຜະລິດ ພືດຜົນທາງດ້ານ ເຂົ້າເດ້ ເຂົ້າເຂົາເຈົ້ານະແມ່ ເຂົາເຈົ້າໄປດຳ ເຂົາເຈົ້າບານເອົາເດ້. ນີ້ລົດມາແລ້ວ ລົມ ບໍ່ຕ້ອງຢ້ານ ມີຫຼາຍແບບນະ ມີຝຸ່ນ ມີໂຄນ ເໝືອນ ປ້າ ໂຊລາເຊວນະ ເພື່ອນບ້ານເນາະ ຄືມາຖີ່ແທ້ເບິ່ງແດ່ ໃນຄວາມຈະເລີນຂອງເພິ່ນ ເຂົາເຈົ້າມີຄວາມໃສ່ໃຈຂອງເພິ່ນ ງົບເງິນເຂົາເຈົ້າບໍ່ອຶດເນາະ ຫຼາຍຢູ່ເດ້ ພາສີທີ່ໄມ່ມີວັນສູນເປົ່າ ພາສີທີ່ໄມ່ມີວັນສູນເປົ່າ ເດ້ ນີ້ລະເວົ້າ ເນາະ ເສຍພາສີໄປ ໄດ້ຄວາມຈະເລີນສີວິໄລ ລັດຖະບານມີເອົາເງິນພາສີ ເສຍພາສີໄປ ໄດ້ຄວາມສະດວກສະບາຍເນາະ ເປັນການ ພາສີກໍເສຍໜ້ອຍດຽວ ມັນມີໄດ້ຫຼາຍ ທຳໜ້າທີ່ຂອງປະຊາຊົນຄົນໄທ ລັດຖະບານກໍມີເງິນພາສີມາ ໄດ້ເປັນການຮ່ວມກັນສ້າງສາພັດທະນາປະເທດຊາດເນາະ ຄືພາສີຂອງຄົນໄທ ແລະກໍໄດ້ນຳໃຊ້ໃນສິ່ງເຫຼົ່ານີ້ເນາະທຸກຄົນເນາະ ໃນຖະໜົນຫົນທາງຕ່າງໆ ຄວາມສະດວກສະບາຍແບບນີ້ເນາະທຸກຄົນເນາະ ແລະກໍເປັນຄວາມສວຍງາມພ້ອມອີກເນາະທຸກຄົນເນາະ. ອາສາກູນອນໄດ້ ແມ່ນຢູ່ ລົດກໍບໍ່ຄ່ອຍແລ່ນເນາະມື້ນີ້ ຫົນທາງກໍດີໆນະ. ນີ້ແຫຼະພີ່ນ້ອງເອີຍ ຊິບໍ່ໃຫ້ຄົນລາວສະອອນຫົນທາງຢູ່ປະເທດໄທຈັ່ງໃດ ທາງໄປນາຍັງງາມເບີບາງປານນີ້. ຍາມຄືນມາຄືຊິແຈ້ງສະຫວ່າງ ບໍ່ຄືທາງເຂົ້າໄປໃນເມືອງວັງສະໜາມ ຍາມຄືນອອກມາມືດຕື້ໆເດີຈ້າ. ທີ່ເພິ່ນລົງໄດ້ລ້ານເປີເຊັນເນາະ ເພາະວ່າຖະໜົນທີ່ເພິ່ນໃຊ້ ເຄື່ອງບິນນະ ເພິ່ນວ່າເຄື່ອງບິນລົບລົງໄດ້ ເຫັນບໍ່? ຕ້ອງໃຊ້ຄວາມຕົງປະມານ 800 ແມັດ ອັນນີ້ເກີນແນ່ນອນ ຄວາມຕົງຕົວນີ້ເກີນແນ່ນອນ ບໍ່ໄດ້ເກີນໜ້າຈະ 2 ກິໂລເນາະນະ. ແລ້ວກໍແປງນາເພິ່ນນີ້ ເປັນໃດ ເຫັນໄຮ່ນານະແມ່ ຢ້ານຢູ່ບໍ່? ແປງນາເພິ່ນນີ້ ຂ້ອຍລົດຢ້ານຢູ່ ມາໄຮ່ໃຫຍ່ແທ້ ເປັນກິໂລເລີຍ ແປງນາເພິ່ນນະ. ໂອ້ ເບິ່ງນະ ໂອ້ ເສົາໄຟ ເສົາໄຟຟ້າແຮງສູງເລີຍ ເສົາໄຟຟ້າ. ໂອ້ ມັນໄປແລ້ວ ລົດໄປແລ້ວ ລົດກໍບໍ່ຄ່ອຍວິ່ງປານໃດເນາະ ສະອອນເດ້ມື້ນີ້. ອ້າຍແຈັກ ເຈົ້າຫຼົບລົດເດີອ້າຍເດີ ນ້ອງເປັນຫ່ວງເດີຈ້າ. ລົດກໍແລ່ນໄດ້ຊິວເລີຍທຸກຄົນ ເພາະວ່າມັນກວ້າງໃຫຍ່ແບບ ລຽນຫູລຽນຕາຂະໜາດທຸກຄົນ. ໂອ້ ເພິ່ນເປີດໃຊ້ເດ້ທຸກຄົນ ເພິ່ນເປີດໃຊ້ແລ້ວ ເພິ່ນເພິ່ງຈະເປີດໃຊ້ນະ. ໂອ້ ສະແດງວ່າເພິ່ນກຳລັງສ້າງ ສ້າງຫາກະແລ້ວ. ປ້າ ອັນນີ້ດອກໄຟເນາະ ເສົາໄຟຄວາມແຮງສູງ ເສົາໄຟນີ້ດອກ. ອັນນີ້ບໍ່ໄດ້ແມ່ນມາຈາກລາວເດ້ ເລື່ອງໄຟຟ້ານີ້ ຂອງປະເທດໄທເພິ່ນຜະລິດເອງເດ້ ເຂົ້າໃຈຜິດເດ້. ຄົນລາວເຫັນ ວ້າວ ໄຟຟ້າມາຈາກລາວບໍ່ ຊິວ່ານັ້ນ. ອ້າວ ບໍ່ແມ່ນ ມາຈາກລາວວ່າຊະ ເໝືອນກັນນັ້ນເດ້. ຜະລິດເອງ ປະເທດໄທກໍມີເຂື່ອນເຍອະ. ໂຕນີ້ເພິ່ນບໍ່ໄດ້ໃຊ້ໄຟຟ້າ ເປັນໂຊລາເຊວແລ້ວຄຸນພີ່ ອັນນີ້ນະ ໄຟຟ້າຫຼວງທົ່ວໄປນະ. ແສງຈາກໂຊລາເຊວ ຈາກແສງແດດນະທຸກຄົນເນາະ ຍາມຄືນກໍຊິສະຫວ່າງສະໄຫວແນ່ນອນເລີຍ. ປາ ມັນຄືຖີ່ແທ້ເນາະ ມັນຫຼາຍສາຍຢູ່. ໄຟຟ້າພະລັງງານສະອາດທຸກຄົນເນາະ ຈາກແສງອາທິດ ຈາກພະລັງງານລົມ ມີໝົດເລີຍປະເທດໄທ. ໂອ້ໂຫ ໂອ້ຍ ພີ່ນ້ອງ ພີ່ ໂພດໂພເລີຍເນາະ ເຫັນແລ້ວ ງາມກວ່າທາງເຂົ້າໄປໃນເມືອງວັງສະໜາມອີກ. ງາມທັງ ເສັ້ນຈະລາຈອນ ຈະລາຈອນກໍມີຄັກນະຮະ. ຖືວ່າສິ່ງທີ່ເຫັນນີ້ ໂອ້ ສະອອນເດ້ ມີຄົນໄທສະອອນ ເຂົາເຈົ້າມີຫົນທາງດີໆໃຊ້ ເປັນການພັດທະນາຊາດ ພັດທະນາບ້ານເມືອງຂອງເພິ່ນເນາະ ດ້ວຍງົບປະມານພາສີຂອງປະຊາຊົນທີ່ຊ່ອຍກັນເຮັດ ຊ່ອຍກັນຫາເນາະ. ແນ່ນອນແຫຼະ ປະຊາຊົນເພິ່ນໄດ້ລາຍໄດ້ດີເນາະ ຄ້າຂາຍດີ ຜົນກຳໄລດີເນາະ ພາສີກໍຖ້ວມທົ້ນແນ່ນອນພີ່ນ້ອງເນາະ. ໂອ້ ພາສີກໍຖ້ວມທົ້ນແນ່ນອນ. ນີ້ຄືປະເທດໄທທຸກຄົນເນາະ. ໂອ້ ແຕ່ຊ່ວງນີ້ເພິ່ນກຳລັງເຂົ້ານະ ເຂົ້າເພິ່ນກຳລັງແບບຫວ່ານ ຫວ່ານໃໝ່ ແຫ້ງນະ. ຖ້າແບບວ່າຊ່ວງທີ່ເພິ່ນເຂົ້າແບບກຳລັງຂຽວນີ້ ແຮ່ງຊິງາມເດ້ນີ້. ໂອ້ ທົ່ງນານີ້ແຮ່ງຊິງາມເດ້ທຸກຄົນ. ໂອ້ ນີ້ແຫຼະ ແຮ່ງຊິງາມ ແຮ່ງຊິສວຍງາມເນາະ. ນີ້ແຫຼະ ໂອ້ໂທ້ ພີ່ນ້ອງເອີຍ ປາ ພຸ້ນນະ ຈັກເຮັດໃຫ້ໃຜມາຍ່າງຫຼິ້ນດອກເນາະ ລົດກໍບໍ່ຄ່ອຍແລ່ນແໝ ຖະໜົນບ້ານເພິ່ນນີ້ ພຸ້ນນະ. ຖືວ່າແຕ່ເດີນມາໄດ້ເຄິ່ງທາງແລ້ວທຸກຄົນເນາະ ປະມານ 1 ກິໂລແຫຼະທຸກຄົນ. າດປະມານນີ້. ນີ້ລົດຈັກ ປາໂທ້ ປະມານ 1 ກິໂລທຸກຄົນເນາະ ທີ່ວ່າເດີນມາ ໄຫວທຸກຄົນ ໄກແຮງ ໄກອີ່ຫຼີ ເປັນທາງຕົງກໍຈິງເນາະທຸກຄົນເນາະ. ເບິ່ງຄືບໍ່ໄດ້ໄກປານໃດ ປະມານ 2 ກິໂລນີ້ ຍ່າງມາຈົນເມື່ອຍແຮງ. ໂອ້ ບໍ່ໄຫວທຸກຄົນເນາະ ຖືວ່າໄກແຮງ ເພາະວ່າທາງຕົງມັນເລີຍດູມັນໃກ້ ຈິງໆແລ້ວໄກແຮງ. ງາມຂະໜາດເນາະ. ນີ້ແຫຼະຄັບທຸກຄົນ ປະເທດໄທ ເຮົາຈະນຳສະເໜີນີ້ກໍບໍ່ໄດ້ເພື່ອທີ່ຈະເປັນການໄປຕອກຢ້ຳຊ້ຳເຕີມ ຫຼືວ່າໄປປຽບທຽບອີ່ຫຍັງດອກທຸກຄົນ. ນຳສະເໜີຄວາມສວຍງາມ ຄວາມຈະເລີນສີວິໄລ ສິ່ງຕ່າງໆ ທີ່ວ່າຈະໄດ້ພົບໄດ້ພໍ້ໄດ້ເຫັນໃນປະເທດໄທ ແລະກໍເອົາມານຳສະເໜີສູ່ພໍ່ແມ່ພີ່ນ້ອງໃຫ້ໄດ້ເຫັນໄດ້ຊົມກັນເນາະ. ງາມບໍ່? ງາມ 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 ງາມ. ເປັນຈັ່ງໃດທຸກຄົນ? ໂອ້ຍ ງາມມາກເລີຍ. ນຽນປິບນະ ສ່ຳໜ້າສະໜາມເລີຍອ້າຍ. ສຸດຍອດເຫຼືອເກີນ. ລາວຢູ່ແຖວປະທຸມນະ ຄືວ່າເຮັດງານນະ. ຄວາມກວ້າງ ຄວາມໃຫຍ່ ຄວາມຍາວ ແປງນາເພິ່ນແນ່ນອນ ເພິ່ນໃຊ້ລົດເນາະໃນການທຳການກະເສດ ເພາະສະນັ້ນ ຍິ່ງຍາວຍິ່ງ ແມ່ນອ້າຍແຈັກຢູ່ບໍ່ນີ້ ຄືໜຸ່ມຂຶ້ນເນາະ. ແຮ່ງດີເນາະ. ແບບວ່າເຫັນຕົວຈິງວ່າເຖົ້ານະ ເຫັນໃນຄລິບຄືໜຸ່ມແລ້ວອ້າຍ. ອ້າຍເອີຍ ຄືໜຸ່ມແທ້ເນາະ. ປະເທດທີ່ພັດທະນານີ້ມັນພັດທະນາແບບຍາກທີ່ສຸດ. ເອີ ໜ້າຄືມານຽນແທ້. ເພິ່ນເຮັດໄດ້ແຕ່ທາງໃດ ແມ່ນນະ ຄົນກັບໝາຄົນທາງນຽນທໍ່ກັນເດ້ ເນາະ. ເອີ ຊິມີຕຶກເນາະ ມີອາຄານໃຫຍ່ໆ ສວຍງາມ ມີລົດໄຟຟ້ານະ ເພິ່ນກະຈາຍອອກມາຄວາມຈະເລີນນີ້ ເພິ່ນກະຈາຍອອກມາ. ແມ່ນລະ ແບບວ່າ ດຽວຖາມຄວາມຮູ້ສຶກນີ້ ມັນຊິຫຼັບແລ້ວ ເປັນໃດຄວາມຮູ້ສຶກໄດ້ເຫັນນະ? ຄວາມຮູ້ສຶກຂອງກຳລັງຝັນນະ ກຳລັງຝັນບໍ່ແມ່? ດີໃຈເນາະ ດີໃຈ. ເບິ່ງທາງງາມນະ ຈົນນອນ ຈົນຫຼັບຕາບໍ່ແມ່? ຈົນຫຼັບຕາເພິ່ນວ່າເນາະ ພີ່ນ້ອງ. ຄວາມຮູ້ສຶກຂອງຄົນເຮົາ ຄົນລາວເຮົາເຫັນແລ້ວເປັນແນວໃດເນາະ? ດີໃຈບໍ່? ລາວກໍສະອອນເງິນພາສີປະເທດເຂົາເຈົ້າເກີດ ແມ່ນຫຼາຍຄັກ. ຖະໜົນກໍເຮັດດີ ດີ ຖະໜົນໄປທົ່ງໄປນາກໍມີເບິດ. ເຈົ້າ ໂດຍ. ໂອ້ຍ ຢູ່ບ້ານຈະມີບໍ່ແບບນີ້ນະ? ໂອ້ຍ ບໍ່ ປຽບທຽບບໍ່ໄດ້ດອກ ບ້ານເຮົານະ ບ້ານເຮົາພາສີໜ້ອຍ ເງິນກໍໜ້ອຍ. ເອີ ມີແຕ່ຍ່າງຕາມຄະນາເດີພີ່ນ້ອງເອີຍ ທົ່ງນາບ້ານຂ້ອຍນະ. ຢຽບຂີ້ດິນວ່າຊັ້ນຊະເນາະ. ແມ່ນຈ້າ ຢຽບຫົວຫຍ້າຕາມຄະນານ້ອຍໆໄປ ບໍ່ມີດອກຈ້າ ອັນຖະໜົນໃຫຍ່ໆແບບນີ້ນະ. ຢາກໄດ້ຢູ່ບໍ່ລະ ຖະໜົນຢູ່ປະເທດໄທແບບນີ້ນະ? ຢາກໄດ້ຢູ່ ແຕ່ຄືຊິເປັນໄປບໍ່ໄດ້ດອກ ອີກ 50 ປີຂ້າງໜ້າພຸ້ນແຫຼະພີ່ນ້ອງ ເນາະ. ເບິ່ງຖະໜົນຢູ່ປະເທດໄທໄປກ່ອນເບາະ. ຈ້າ. ໂອເຄເດີພໍ່ແມ່ພີ່ນ້ອງ ຄລິບນີ້ສາວນ້ຳກະຊິຂໍຈົບຄລິບໄວ້ພຽງສ່ຳນີ້ເນາະ. ຊິວ່າໄດ້ຂອບໃຈຄລິບຈາກຊ່ອງອ້າຍແຈັກເນາະ ທີ່ນຳສະເໜີໃຫ້ພວກເຮົາໄດ້ເຫັນຫັ້ນນະ ຖະໜົນຫົນທາງ ຫຼືວ່າຖະໜົນໄປນາຢູ່ທີ່ທາງປະເທດໄທເນາະຄ່ະ. ເປັນວ່າຄລິບນີ້ສາວນ້ຳຊິຂໍຈົບຄລິບໄວ້ພຽງສ່ຳນີ້ເນາະ. ພົບກັນໃໝ່ຄລິບໜ້າເດີພີ່ນ້ອງ. ສະບາຍດີ ສະຫວັດດີຄ່ະ ບາຍບາຍເດີຄຸນແມ່. ມ່ວນຢູ່ແມ່ ມ່ວນຢູ່ບໍ່? ມ່ວນຢູ່ ມ່ວນ ກ່ອມນອນແລ້ວວ່າ. ເບິ່ງແລ້ວ ເບິ່ງແລ້ວຈົນຫຼັບພີ່ນ້ອງເອີຍ.